ແຈ້ງຢູ່ບໍ່? ກົດແລ້ວບໍ່? ສະບາຍດີພີ່ນ້ອງ ສະບາຍດີ ມາ ມາກິນເຂົ້າພີ່ນ້ອງ ກິນເຂົ້າເຊົ້າກໍແມ່ນ ກິນເຂົ້າທ່ຽງກໍພີ່ນ້ອງ ແມ່ນເດ້ພີ່ນ້ອງ ທ່ຽງໆ ຈັກຊິວ່າທ່ຽງ ມັນບໍ່ທັນທ່ຽງດອກເນາະ ທ່ຽງອ່ອນໆ ເຂົາວ່າ ກິນຊຸບຜັກພີ່ນ້ອງ ມີຊຸບຜັກ ກົບໝູນຳເດີພີ່ນ້ອງ ຊຸບຜັກ ຊຸບຜັກສາມສະຫາຍພີ່ນ້ອງ ມີຜັກກັນຈອງ ມີໝາກຖົ່ວ ແລ້ວກໍມີຜັກຂາດບ້ານເຮົາພີ່ນ້ອງ ຊຸບບ້ານກິນງ່າຍໆ ແບບນີ້ແຫຼະ ອັນນີ້ກໍແຊບ ມີອົບໝູພີ່ນ້ອງ ອົບໝູ ອົບບໍ່ເບິດ ກິນບໍ່ເບິດ ມື້ວານນີ້ເອົາໄວ້ກິນມື້ນີ້ ກໍເລີຍກິນຕໍ່ອີກພີ່ນ້ອງ ກໍເລີຍກິນ ນີ້ໆໆ ເຮົາ ຊຸບຜັກ ມີຜັກກັນຈອງມາກັບຕໍ່ອີກພີ່ນ້ອງ. ຕອນແລກວ່າຊິໄປເຮັດງານພີ່ນ້ອງ ເອົາໄປມາເຈ້ໂທມາວ່າເຮັດງານບໍ່ ເຮັດງານບໍ່ ບໍ່ເອົາ ເຮັດ ເຮັດເຈ້ ເຈ້ເພິ່ນບອກເນາະ ຕ້ອງເຮັດນຳພີ່ນ້ອງເນາະ ຊຸບຜັກສາມສະຫາຍເນາະ ຄຳໃຫຍ່ເນາະ ຜັກຂາດ ຊຸບຜັກ ມີຜັກກັນຈອງນຳ ໄປບ້ານເຮົາພີ່ນ້ອງ. ເນາະ ແຊບເນາະ. ບ້ານທີ່ຢູ່ແບບນີ້ ກິນແບບນີ້ເລີຍພີ່ນ້ອງ ກິນງ່າຍໆ ບໍ່ຕ້ອງຫຼູຫຼາ ຊື້ຜັກສາມຢ່າງ 30 ບາດ ກຳ 10 ບາດ ມາຊຸບກິນໄດ້. ຊຸບຜັກເອີ້ນ ພາສາໄທເອີ້ນວ່າລາບຜັກນະພີ່ນ້ອງນະ ແມ່ນໆ ລາບຜັກພີ່ນ້ອງ ພາສາບ້ານເຮົາເອີ້ນວ່າຊຸບຜັກ ມາທີຫຼັງ. ກິນແລ້ວກໍຊິໄປງານເນາະ ໄປງານຊົ່ວໂມງ 2 ຊົ່ວໂມງພໍ ມາ. ກິນໄປຄຸຍໄປເນາະພີ່ນ້ອງເນາະ. ເປັນໃດພີ່ນ້ອງ ສົງການນີ້ກັບບ້ານກັບຊ່ອງບໍ່? ເຈີກັນກໍທັກກັນເດີພີ່ນ້ອງເດີ. ຢ່າວ່າຈັ່ງຊັ້ນຈັ່ງຊີ້ ເຈີກັນກໍທັກແດ່ ທັກບໍ່ອ່ານແດ່. ຮ້ອນ ຮ້ອນ ເຫຼືອເຂົາວ່າມັນຮ້ອນນີ້ ເຂົ້າໜຽວບໍ່ຮ້ອນ ຊຸບຜັກໃໝ່ໆນີ້ ແຕ່ວ່າອາບໍ່ໄດ້ບອກຂັ້ນຕອນການເຮັດເດີພີ່ນ້ອງເດີ ເຮັດຮຽບຮ້ອຍແລ້ວກໍມາກິນ. ເປັນບໍ່? ຂາເປັນບໍ່? ຜັກຂາດນີ້ບາງຄົນເຂົາກໍບໍ່ມັກເດ້ພີ່ນ້ອງ ມັນຊິຂືນ ມັນຊິຫຶນຫັ້ນນະ ແຕ່ວ່າອາມັນມັກ ເຮົາເຄີຍກິນມາແຕ່ນ້ອຍເນາະພີ່ນ້ອງເນາະ. ບໍ່ເອົາ ມັນມີແອພີ່ນ້ອງ ມັນເລີຍເອົາ. ເຂົ້າໜຶ້ງມາໃໝ່ໆ ພີ່ນ້ອງ ແຕ່ວ່າກິນໜຶ້ງເອງໝົດຢ່າງເລີຍພີ່ນ້ອງ. ເຂົ້າຫອມ ໂອເຄ ຂໍນ້ຳຈັກແກ້ວເດີພີ່ນ້ອງເດີ ເປັນໄລ ເປັນໄລ ນ້ຳເຢັນໆ ຈັກແກ້ວໜຶ່ງ. ອ້າຍ ຊື່ນໃຈເນາະ ນ້ຳເຢັນໆ ກັນໄປນຳເນາະ. ຖ້ວຍຄຳໃຫຍ່ເນາະ ເອີຍ. ຖ້າຢາກກໍລອງເຮັດກິນເດີພີ່ນ້ອງເດີ ງ່າຍໆ ບໍ່ມີຫຍັງດອກ ແລ້ວກໍມີປາ ປົ່ນປາໃສ່ນະ ໃສ່ນ້ຳ ອັນນີ້ກໍໃສ່ນັ້ນນຳ ເຂົ້າຂົ້ວເດີ ລືມບໍ່ໄດ້ຄືຂົ້ວເດີພີ່ນ້ອງ. ແຊບພີ່ນ້ອງ. ເຜັດແຮງເນາະ ເຜັດຂະໜາດ. ຜູ້ໃຫຍ່ນີ້ເຕົ້າຫົວເລີຍເນາະພີ່ນ້ອງເນາະ ແຮງເຜັດແຮງກິນ ແຮງເຜັດແຮງກິນ ບໍ່ຄືເດັກນ້ອຍເນາະ. ເດັກນ້ອຍນີ້ເຜັດເຂົາດູດກິນເລີຍເດ້ພີ່ນ້ອງ. ຜູ້ໃຫຍ່ເຮົານີ້ແຮງກິນ ແຮງເຜັດແຮງກິນ ແຮງເຜັດແຮງກິນ ວ່າແຕ່ມັນແຊບ ແຊບເຮົາຍັງຈົ່ມວ່າເຜັດເນາະພີ່ນ້ອງເນາະ. ນີ້ໃສ່ບັກອາພີ່ນ້ອງ ຫົວເຜັດຕ້ອງກິນ. ເຜັດແຮງພີ່ນ້ອງ ບັກອາຂໍລາແລ້ວພີ່ນ້ອງເນາະ. ຄລິບນີ້ເທົ່ານີ້ກ່ອນພີ່ນ້ອງ ບໍ່ໄຫວ ເຜັດ ເຜັດ ເຜັດ. ສະບາຍດີຈ້າ ສະບາຍດີຈ້າ ເຈີກັນໃໝ່ພີ່ນ້ອງເດີ.